ສະບາຍດີເດີພີ່ນ້ອງສູ່ຜູ້ສູ່ຄົນເດີ. ມື້ນີ້ກໍຖືວ່າມີເວລາໂອກາດໄດ້ມາອັບເດດກ່ຽວກັບການລ້ຽງໄກ່ເນາະ. ພີ່ນ້ອງບາງທ່ານເຂົາເອີ້ນວ່າລ້ຽງໄກ່ຊົນ. ອັນນີ້ກໍຖືວ່າມີພີ່ນ້ອງຄົນໜຶ່ງເພິ່ນກະລ້ຽງໄກ່ຄືກັນພີ່ນ້ອງ, ເພິ່ນກະລ້ຽງໄກ່ຫຼາຍປີແລ້ວເນາະ, ທີ່ຜ່ານມາເພິ່ນກະເຄີຍລ້ຽງ ແຕ່ບໍ່ຮູ້ວ່າຊ່ວງນີ້ນີ້ເພິ່ນລ້ຽງໄກ່ສາຍພັນຫຍັງເນາະ, ກະຊິຖາມເພິ່ນນີ້ແຫຼະເນາະ. ເປັນຈັ່ງໃດ ໄກ່ໂຕນີ້ນີ້ ເປັນໄກ່ເຢຍເນາະ ເປັນໄກ່ເຢຍ. ໄກ່ເຢຍ. ແຕ່ວ່າຢາກຖາມກ່ຽວກັບການລ້ຽງໄກ່ເນາະ. ທີ່ຜ່ານມານີ້ເຄີຍລ້ຽງໄກ່ນີ້ຈັກໂຕ? ລະດັບ 10 ຫຼື 20 ໂຕແຫຼະ ຄັນໃຫຍ່ສ່ຳນີ້, ຄັນໂຕນ້ອຍນີ້ກໍບໍ່ນັບແຫຼະ ລະດັບ 30 ຫຼື 40 ໂຕນີ້ແຫຼະ. ອໍ ນີ້ແຫຼະພີ່ນ້ອງເອີຍ ເພິ່ນກະຄົນໜຶ່ງທີ່ວ່າກ່ຽວກັບ ກໍເອີ້ນວ່າອາຊີບລ້ຽງໄກ່ເນາະ, ກ່ຽວກັບການພັດທະນາໄກ່ເນາະ. ໄກ່ເພິ່ນກໍຫຼາຍເຕີບເດ້ພີ່ນ້ອງເອີຍ, ແຕ່ວ່າສ່ວນຫຼາຍເປັນໄກ່ໜຸ່ມນີ້ ເບິ່ງເອົາພີ່ນ້ອງນີ້ ນີ້ເຫັນບໍ່? ໄກ່ກໍງາມຢູ່ໃດ໋ພີ່ນ້ອງ ເບິ່ງເອົານີ້ ນີ້ ມີແຕ່ໄກ່ເດັດໆໄດ໋ພີ່ນ້ອງເອີຍເນາະ. ເປັນເຊີງຊົນຫຍັງເນາະ ໄກ່ພວກນີ້? ເປັນສາຍພັນພະມ້າ. ໂອ້ ພະມ້າເຢຍ ພະມ້າເຢຍພີ່ນ້ອງ, ສະໄຕພະມ້າເດີພີ່ນ້ອງເດີ. ກໍເບິ່ງເອົາເນາະ ລັກສະນະຮູບຮ່າງໜ້າຕາກໍປະມານນີ້ພີ່ນ້ອງ ນີ້ ນີ້. ໂອ້ ແນ່ໆໆ ເບິ່ງເອົາພີ່ນ້ອງຫັ້ນ ເຫັນບໍ່ຫັ້ນ ຫັ້ນ. ໂອ້ ຢາກບົນ ກໍຊິໄດ້ຖາມເພິ່ນຕໍ່ເນາະ. ຢາກຖາມບ່ອນວ່າ ໄກ່ນີ້ຫັ້ນປະມານຈັກເດືອນແລ້ວເນາະ? ອັນນີ້ບໍ່? ນີ້ກໍແມ່ນຂວບ ຂວບແລ້ວເນາະ. ໂອ້ ເຖິງຂວບແລ້ວພີ່ນ້ອງ ເຖິງຂວບແລ້ວ ເຖິງຂວບແລ້ວໄກ່ນີ້. ໄກ່ ໄກ່ຊິເປັນພໍ່ພັນແລ້ວ. ສະຖິຕິນີ້ເຈັດໄຟຊະນະລວດ. ໂອ້ ໄກ່ຊິເປັນອັນນັ້ນ ພໍ່ພັນຫຼັກແລ້ວຕອນນີ້. ໂອ້ ຢູ່ໃນຄອກນີ້ແຫຼະ. ໂອ້ ສົມຄວນແລ້ວເນາະ. ນີ້ແຫຼະພີ່ນ້ອງເອີຍ ອັນນີ້ກໍຖືວ່າເປັນໄກ່ຕາມບ້ານນອກບ້ານນາພີ່ນ້ອງເອີຍ, ຊີວິດແບບບ້ານໆພີ່ນ້ອງ, ວິຖີຊີວິດບໍ່ຄືແບບໃນເມືອງເພິ່ນພີ່ນ້ອງ. ອັນນີ້ກໍຖືວ່າຕາມບ້ານນອກບ້ານນາ ສ່ວນຫຼາຍເພິ່ນກໍລ້ຽງໃຫ້ພີ່ນ້ອງຄົນອື່ນ ເຂົາເຈົ້າມັກ ເຂົາເຈົ້າກໍມາເອົາພີ່ນ້ອງ. ເພິ່ນກະຖະໜັດກ່ຽວກັບການລ້ຽງເນາະ, ເພິ່ນລ້ຽງໄກ່ແຕ່ລະໂຕນີ້ບໍ່ພາດພີ່ນ້ອງ, ລ້ຽງທຸກໂຕນີ້ຍັງໝົດເນາະ. ແຕ່ວ່າເພິ່ນກະມີວິທີລ້ຽງເນາະ. ຢາກຖາມກ່ຽວກັບການລ້ຽງນີ້ ການດູແລນີ້ ຊິລ້ຽງແນວໃດ ດູແລແບບໃດ? ເຮົາລ້ຽງກໍຄືເຮົາລ້ຽງງ່າຍໆເດີ, ເຮົາລ້ຽງງ່າຍໆກໍຄືເຮົາປ່ອຍນີ້ ຕອນເຊົ້ານີ້ເຮົາຈະບໍ່ປ່ອຍ ເພາະວ່າອາກາດມັນໜາວ. ເພາະວ່າເຮົາຊິປ່ອຍປະມານ 10 ໂມງ ຫຼື ຫາ 11 ໂມງ ເຮົາຈັ່ງປ່ອຍ. ອັນນີ້ແມ່ນສູດຂອງເຮົາ ແລ້ວກໍເຮົາລ້ຽງ ເຮົາເກືອໃຫ້ມັນສະໝ່ຳສະເໝີ ໃຫ້ມັນແຂງແຮງ. ສ່ວນຫຼາຍແຫຼະ ສ່ວນຫຼາຍແລ້ວເຮົາເກືອໃຫ້ມັນແຂງແຮງ. ສົມມຸດວ່າເຮົາເກືອນີ້ຕອນເຊົ້າ ແລ້ວກໍຕອນແລງ ເຮົາຈະເກືອແບບນັ້ນ, ເຮົາຈະບໍ່ໃຫ້ແບບຊິຖິ້ມກໍຖິ້ມ ຊິອັນນັ້ນກໍບໍ່ນັ້ນ, ເຮົາຊິບໍ່ໃຫ້ແບບນັ້ນ ໃຫ້ມັນແຂງແຮງ. ແລ້ວກໍເຮົາພະຍາຍາມປ່ອຍໃຫ້ມັນກິນຫຍ້າຫຼາຍໆ. ອັນນີ້ຄືສູດຂອງເຮົາ. ກໍຖືວ່າເປັນສູດແບບງ່າຍໆ ແຕ່ວ່າເຄັດບໍ່ລັບ ແມ່ນ ກໍວ່າແມ່ນເນາະ, ແຕ່ວ່າບາງພີ່ນ້ອງບາງທ່ານກໍໃຊ້ສູດບໍ່ຄືກັນເນາະ. ແຕ່ວ່າສູດແບບນີ້ກໍຖືວ່າໂອເຄພີ່ນ້ອງ ຜ່ານຄືກັນພີ່ນ້ອງ, ການລ້ຽງກໍບໍ່ໄດ້ຫຍຸ້ງຍາກອີ່ຫຍັງເນາະ. ໄກ່ກໍແດງຢູ່ເດ້ພີ່ນ້ອງ ເບິ່ງເອົານີ້ ນີ້ ນີ້ງາມຢູ່ບໍ່ພີ່ນ້ອງເນາະ? ງາມຢູ່ເດ້. ກໍເປັນໄກ່ເຢຍເນາະ, ບາງທ່ານກໍເອີ້ນວ່າໄກ່ເຢຍ ແຕ່ບໍ່ຮູ້ວ່າອີກບາງທ່ານຊິເອີ້ນແບບໄກ່ຫຍັງ. ນີ້ກໍຖືວ່າ ຖາມວ່ານ້ຳໜັກຈັກໂລເນາະໄກ່ນີ້? ນີ້ກໍ ຮ້ອຍມັນ ສາມປາຍໆແຫຼະ ປະມານ 31 ເນາະ ປະມານນີ້ເນາະ 31 ປະມານນີ້ພີ່ນ້ອງເອີຍ. ເຊີງຊົນກະເປັນສະໄຕລ໌ຫຼໍ່ບໍ່? ຫຼໍ່ຍາວສະຫຼັບສັ້ນ ສັ້ນສະຫຼັບຍາວ. ເປັນສະໄຕລ໌ພະມ້າພີ່ນ້ອງເອີຍ. ເປັນ ປັນໄກ່ໄດ້ພັດທະນາແລ້ວພີ່ນ້ອງ ກະດູກໜາ ງາມເນາະ ສວຍງາມ. ກະປະມານນີ້ເດີພີ່ນ້ອງເດີ. ສຳລັບຄລິບນີ້ກໍຖືວ່າເປັນຄລິບທີ່ໄດ້ໄປທ່ຽວໄປເບິ່ງແຕ່ລະຊຸມແຕ່ລະຟາມເນາະ ການລ້ຽງ ການພັດທະນາໄກ່ມັນກະມີຫຼາກຫຼາຍແຕກຕ່າງກັນພີ່ນ້ອງ ບໍ່ຄືກັນເນາະ. ເວົ້າເລື່ອງກ່ຽວກັບການມັກເນາະ ມັກໃຜມັກມັນ ເຮົາມັກແບບໃດເຮົາກໍລ້ຽງແບບນັ້ນ ພັດທະນາແບບນັ້ນເນາະ. ເຊິ່ງສ່ວນເລື່ອງໄກ່ເນາະ ອັນນີ້ກໍເປັນຄລິບກ່ຽວກັບການລ້ຽງໄກ່ເດີພີ່ນ້ອງເດີ. ນີ້ໄກ່ເພິ່ນກໍຫຼາຍຢູ່ ແຕ່ວ່າສ່ວນຫຼາຍກໍເປັນໄກ່ອ່ອນພີ່ນ້ອງ. ນີ້ໄກ່ກໍປະມານນີ້ພີ່ນ້ອງ ຄົບເນາະ. ສ່ວນຫຼາຍກໍຢາກເປັນໄກ່ພະມ້າຫຼາຍກວ່າເນາະ ເຊິ່ງສ່ວນພະມ້າຫຼາຍກວ່າ. ສຳລັບຄລິບນີ້ກໍຈົບພຽງແຕ່ເທົ່ານີ້ເດີພີ່ນ້ອງເດີ. ກະເໝືອນເດີມພີ່ນ້ອງ ໃຫ້ກຳລັງໃຈ ໃຫ້ກົດໄລ້ກົດແຊ ຫຼືວ່າກົດຕິດຕາມຊ່ອຍກັນເດີພີ່ນ້ອງເດີ ເພື່ອບໍ່ພາດໃນຄລິບຕໍ່ໄປເນາະ. ສຳລັບຄລິບນີ້ກໍປະມານນີ້ເດີພີ່ນ້ອງເດີ ຍັງຊິມີຄລິບຕໍ່ໄປເດີພີ່ນ້ອງເດີ. ຂໍຂອບໃຈຫຼາຍນຳພີ່ນ້ອງສູ່ຜູ້ສູ່ຄົນເດີ.